ປີ 2025 ແຂວງຈຳປາສັກຈະປູກຕົ້ນໄມ້ໃຫ້ໄດ້ 950 ເຮັກຕາ. ທ່ານ ຄຳ ນີລະວົງ ວ່າການຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ໃຫ້ສຳພາດໜັງສືພິມຈຳປາໃໝ່ ໃນວັນທີ 20 ພຶດສະພາ 2025 ນີ້ວ່າ ໃນປີ 2025 ນີ້ ແຂວງຈຳປາສັກຈະສູ້ຊົນປູກໄມ້ໃຫ້ໄດ້ເນື້ອທີ່ແຜນປູກໄມ້ 950 ເຮັກຕາ, ໃນນັ້ນ ປູກຢູ່ອຸທິຍານແຫ່ງຊາດ ແລະ ປ່າສະຫງວນແຫ່ງຊາດ 180 ເຮັກຕາ, ປ່າຜະລິດແຫ່ງຊາດ ແລະ ປ່າສະຫງວນ, ປ່າປ້ອງກັນຂອງແຂວງຈຳນວນ 750 ເຮັກຕາ ແລະ ປູກຢູ່ນອກສາມປະເພດປ່າ, ປູກໄມ້ປະດັບລຽບຕາມເສັ້ນທາງ, ສວນສາທາລະນະ, ສຳນັກງານອົງການ 20 ເຮັກຕາ. ສ່ວນແຜນຟື້ນຟູປ່າແມ່ນ 8,050 ເຮັກຕາ, ໃນນັ້ນ ເຂດອຸທິຍານແຫ່ງຊາດດົງຫົວສາວ 1,500 ເຮັກຕາ, ປ່າປ້ອງກັນ, ປ່າສະຫງວນ 3,800 ເຮັກຕາ, ປ່າຜະລິດ 350 ເຮັກຕາ, ປ່າສະຫງວນແຫ່ງຊາດພູຊຽງທອງ 890 ເຮັກຕາ, ປ່າຜະລິດແຫ່ງຊາດ 350 ເຮັກຕາ ແລະ ປູກຢູ່ນອກສາມປະເພດປ່າ 10 ເຮັກຕາ. ປັດຈຸບັນ ມີເບ້ຍໄມ້ທີ່ສາມາດປູກໄດ້ຫຼາຍກວ່າ 2,458,000 ເບ້ຍ, ລວມມີເບ້ຍໄມ້ອຸດສາຫະກຳ ແລະ ໄມ້ປະດັບ ເຊັ່ນ ໄມ້ຍາງ, ໄມ້ແຄນເຮືອນ, ໄມ້ຂະຍູງ, ໄມ້ປະດົງ, ໄມ້ວິກ, ໄມ້ດູ່ ແລະ ໄມ້ອື່ນໆທີ່ເໝາະສົມຕໍ່ເນື້ອທີ່, ມີຂະໜາດຄວາມສູງແຕ່ 70 ຊັງຕີແມັດ ເຖິງ 1 ແມັດເຄິ່ງຂຶ້ນໄປ.